ເນາະ. ແລະນີ້ກໍຄືປີ້ທີ່ເຮົາຈ່າຍຄ່າທາງດ່ານທີ່ເຮົາກາຍມາ. ຕໍ່ໄປພວກເຮົາກໍຈະໄດ້ເດີນທາງໄປຕໍ່ ຂີ່ຊື່ໄປເລີຍເພື່ອໄປຮອດວັດຈຳປາສັກ. ປະມານ 8 ກິໂລແມັດ ເທົ່າກັນຈັກຮອດ ນີ້ 8 ກິໂລ. 8 ກິໂລແມັດ. ຕອນນີ້ເຂົ້າສູ່ຫໍພິພິທະພັນເນາະ ເຊິ່ງຫໍພິພິທະພັນນີ້ກະຢູ່ໃນວັດພູຈຳປາສັກ. ຕອນນີ້ເນາະ ກະຂໍໂທດຂໍອະໄພ ເຮົາຈະສາມາດເກັບພາບໄດ້ແຕ່ທາງໜ້າ ເພາະວ່າເຮົາບໍ່ສາມາດເກັບຂ້າງໃນມາໄດ້ນຳ. ເຮົາກະໄດ້ເຫັນຫຼາຍຢ່າງກ່ຽວກັບວັດຖຸບູຮານເນາະ ທີ່ຢູ່ໃນຫໍພິພິທະພັນນີ້ ເຊິ່ງປະກອບມີບໍ່ວ່າຈະເປັນພະພຸດທະຮູບຕ່າງໆ ຫຼືວ່າແຫຼ່ງອ່າງນ້ຳສັກສິດ ທີ່ວ່າເປັນອັນນີ້ບໍ່ນ້ຳສັກສິດ ແລ້ວກະຕອນນີ້ພວກເຮົາຈະຂີ່ລົດເພື່ອເດີນທາງຂຶ້ນໄປສູ່ວັດພູຈຳປາສັກເນາະ. ເຊິ່ງລົດເຮົາຈະມາຮອດໄດ້ພຽງເທົ່ານີ້ ແລະຕອນນີ້ເຮົາກໍຈະຍ່າງຂຶ້ນ ຊັ້ນທຳອິດຂອງວັດພູຈຳປາສັກ ເສົານາງລຽທີ່ລຽງກັນເບື້ອງຊ້າຍມື ແລະເບື້ອງຂວາມື. ແລະຕອນນີ້ເນາະ ເຮົາກໍໄດ້ຍ່າງຂຶ້ນໄປສູ່ເທິງວັດພູ ເພື່ອໄປເບິ່ງ ຍ່າງຂຶ້ນໄປກາຍຈາກຊັ້ນທີໜຶ່ງແລ້ວ ຈະແນມເຫັນຢູ່ ມີຢູ່ທາງໜ້າກໍຄືສອງໂຮງ ຈະມີໂຮງທ້າວກັບໂຮງນາງ. ເສັ້ນທາງແຫ່ງກຽດຕິຍົດເນາະ ສອງຟາກຂ້າງເຕັມໄປດ້ວຍເສົາກົມມະລຽງເນາະ ກໍຄືຄ້າຍໆເມື່ອກ່ອນນີ້ແມ່ນເພິ່ນເອົາຜູ້ຍິງເນາະມາລຽງ ເອີ້ນວ່າເສົານາງລຽງ ແຕ່ປັດຈຸບັນນີ້ເອົາເປັນຫີນພູສີວະລຶງເນາະ ພູລັກສະນະສີວະລຶງອັນໜຶ່ງ ອັນສອງແມ່ນລັກສະນະຄ້າຍຄືກັບດອກບົວຈູມເນາະ ເອົາມາລຽງກັນກ່ອນເນາະ. ເພາະວ່າເປັນຫຍັງຈຶ່ງວ່າເອົາມາລຽງກັນ ໝາຍເຖິງວ່າທາງເສັ້ນນີ້ນີ້ ເມື່ອກ່ອນກໍເວົ້າເລື່ອງຜູ້ທີ່ມີຍຸດທາພະຍາສັກທີ່ສາມາດຍ່າງໄດ້ເນາະ ເຮົາຈະສາມາດສັງເກດເຫັນວ່າຫີນທີ່ປູມາຕະຫຼອດທາງຫັ້ນນະ ຖ້າປັດຈຸບັນນີ້ກໍໝາຍເຖິງຄວາມແດງເນາະ ເວົ້າເລື່ອງຄວາມພິເສດວ່າຊັ້ນຊະ. ແລ້ວກໍຄົນສາມັນຊົນທຳມະດາກໍຈະເຮັດຍ່າງເນາະ ເບື້ອງຂວາ ແລ້ວກໍເບື້ອງຊ້າຍແມ່ນທາງທຳມະດາ ຍ່າງຂຶ້ນຍ່າງລົງແມ່ນຈະຍ່າງທາງລົງ ຄືທາງເປັນ ໜອງສາສີ່ເວົ້າເນາະ ກໍຄືຢູ່ຈຸດນີ້ຈຸດໜຶ່ງ ແລະໜອງໃຫຍ່ທີ່ເຮົາຂີ່ຂຶ້ນມາເນາະ ສັງເກດເຫັນບໍ່ເນາະ ໜອງທີ່ເຮົາເຫັນເບື້ອງຫຼັງຈະເປັນໜອງສາຜູ້ຍິງ ສະເພາະຜູ້ຍິງເນາະ ແລະຖັດໄປທາງນັ້ນຈະເປັນໜອງສາສະເພາະຜູ້ຊາຍ. ເປັນຫຍັງຈຶ່ງມີໜອງສາເນາະ ເຮົາເອີ້ນວ່າເມື່ອກ່ອນຖ້າຜູ້ໃດທີ່ຈະຂຶ້ນວັດພູແມ່ນຕ້ອງໄດ້ລົງໄປຊຳລະລ້າງຮ່າງກາຍກ່ອນເນາະ ແລ້ວກໍຍ່າງຂຶ້ນມາ ຖ້າເປັນສາມັນຊົນກໍຍ່າງທຳມະດາ ກໍເປັນຜູ້ມີຍຸດທາບັນດາສັກກໍຍ່າງຕາມທາງຂຶ້ນມາ. ຜູ້ຍິງເນາະ ຈຶ່ງກ່າວມາໃສ່ວ່າເປັນຫຍັງຈຶ່ງເປັນໂຮງທ້າວໂຮງນາງເນາະ ໂຮງທ້າວກໍຈະສະເພາະຜູ້ຊາຍເນາະ ເພິ່ນມາປ່ຽນເຄື່ອງແຕ່ງກາຍຫຍັງຕ່າງໆເນາະ ໂຮງນາງກໍຈະສະເພາະຜູ້ຍິງເນາະ ແມ່ນ ທັງໂຮງທ້າວແລະໂຮງນາງເນາະ. ສຳລັບເນາະ ຢູ່ຂ້າງໃນກໍຈະມີ ຈະສັງເກດເຫັນທັບເນາະ ທັບໜ້າທັບຫຼັງ ອັນນີ້ອັນທີ່ສັງເກດເຫັນໄດ້ວ່າເປັນຫຍັງຈຶ່ງວ່າເປັນຜູ້ຍິງ ເປັນຫຍັງຈຶ່ງວ່າເປັນຜູ້ຊາຍເນາະ ທັບໜ້າທັບຫຼັງ ແລະ ກໍຈະມີເວົ້າເລື່ອງໃນເມື່ອກ່ອນ ຖ້າເຮົານັບຖືອັນໃດ ເຂົາກໍຈະແກະສະຫຼັກໃສ່ ຫຼືວ່າຄວັດລາຍໃສ່ເນາະ ຢ່າງທີ່ເຮົາເຫັນ. ສຳລັບທັບກໍຄືຈະເວົ້າເລື່ອງໜ້າຕາເນາະ ຂອງຫ້ອງ ດຽວພາມາເບິ່ງເນາະ. ຍິງນອນຫງາຍ ຊາຍນອນຂວ້ຳ. ສີຂາວ ໄປຂຶ້ນໄປຮອດບໍ່ໄດ້ ຂຶ້ນໄປບໍ່ຮອດ ແມ່ນເອົານ້ຳນີ້ກິນບໍ່ໄດ້. ຖານທີສາມ ບາດນີ້ ທີສາມ ບັນໄດນີ້ທຳມະດາເນາະ ບັນໄດນີ້ ນັກສຶກສາສັງເກດເບິ່ງລາຍແຕ່ລະລາຍເນາະ ຈະຕ່າງກັນເບິດເນາະ ລະຫວ່າງປະຕູທາງຂຶ້ນ ແມ່ນເນາະ ອັນນີ້ເປັນສັນນິຖານ ຕໍ່ໄປແມ່ນຖານທີສາມ ຈະຍ່າງຂຶ້ນໄປດ້ວຍບັນໄດນາຄະລາດ ເປັນແບບເກັດ ແບບເກັດພະຍານາກ. ຈະມີຊື່ວ່າເລື່ອງ ເພາະວ່າໃນສາສະໜາອິນເດຍຄືເວົ້າເລື່ອງ ຄືເຮົາເອີ້ນກັນວ່າສະຫວັນຊັ້ນເຈັດ ສະຫວັນຊັ້ນເຈັດ ເພາະວ່າເມືອງນີ້ນີ້ຈະພິເສດກວ່າໝູ່ ແມ່ນ ມື້ນີ້ຖະຫຼົ່ມ ໃຫ້ຮູ້ເລີຍວ່າ ນີ້ມັນອານາຈັກຂອງຂ້ອຍ ເຮົາກໍຄືບອກວ່າເປັນຄົນແປດສອກ ແມ່ນ ແປດສອກ ເປັນຄົນແປດສອກ ທີ່ວ່າຫຼາຍຄົນວ່າເຫັນຫີນຈໍ ຈໍ ຈໍ ມາ ເພິ່ນເອົາເຊືອກຫັ້ນໃສ່ຢູ່ໃນຫັ້ນ ໃນການແກ່ ໃນການຂົນເນາະ ເພາະວ່າເຮົາມາສັງເກດເບິ່ງ ເຮົາຄິດເບິ່ງ ເຮົານີ້ນະ ຍໍຕັ້ງແຕ່ໂຕເຮົາເອງນີ້ຂຶ້ນມາເປັນແນວໃດລະ ເຮົາຍໍຊິໄປແບ່ງຫີນອີກ ເພາະສະນັ້ນເພິ່ນສັນນິຖານວ່າຜູ້ສ້າງເມືອງມອນແມ່ນຄົນແປດສອກເນາະ ເປັນຄົນສ້າງ ແຕ່ວ່າເຮົາກໍເວົ້າເລື່ອງສາສະໜາ ເຮົາຈະບອກວ່າສ້າງໃນສາສະໜາສະໄໝຂອງເຄື່ອງອຳນາດເນາະ. ໄປ ມານີ້ຖານຕໍ່ ສຳລັບຖານສຸດທ້າຍຂອງເຮົາ ໄປຂຶ້ນສະຫວັນຊັ້ນເຈັດ ຂຶ້ນ ເອົາຊ່ຳຂຶ້ນໄດ້ ແລ້ວກະໃຫ້ມີສະຕິ ຖ້າວ່າຮູ້ຈັກວ່າຕົວເອງຈະບໍ່ໄຫວ ໃຫ້ຫຍັບມາທາງຂ້າງເນາະ ແລ້ວກະ ແລ້ວຢ່າດົມ ເນາະ ເຮົາກະໄດ້ຂຶ້ນມາຮອດທາງຂຶ້ນຖານທີສີ່ແລ້ວ ຕອນນີ້ເຮົາກະຂຶ້ນມາກະໄດ້ຂໍ້ມູນຫຼາຍພໍສົມຄວນກ່ຽວກັບປະຫວັດສາດຂອງວັດພູຈຳປາສັກເນາະ ເຊິ່ງຂ້າງໆນີ້ກະແມ່ນອັນບັນໄດເຈັດຊັ້ນເນາະ ກະຄືທີ່ຄົນເຮົາມັກເວົ້າກັນວ່າສະຫວັນຊັ້ນເຈັດ ມັນກະຈະມີສອງຂ້າງເທິງ ເຊິ່ງຂ້າງເບື້ອງຊ້າຍຍັງຄົງຄວາມອຸດົມສົມບູນ ຈະເຫັນຂັ້ນໄດເປັນຂັ້ນເປັນຂັ້ນເຖິງເຈັດຂັ້ນ ແຕ່ທາງຂ້າງນີ້ມັນອັນ ຂ້າງເບື້ອງຂວາ ມັນຂ້າງເບື້ອງຂວາແມ່ນ ມັນຈະຖະຫຼົ່ມແລ້ວ ມັນກະຈະເຫັນບໍ່ຄ່ອຍຈະສົມບູນປານໃດ ແຕ່ວ່າທາງຂ້າງໃນເມື່ອກ່ອນກະແມ່ນເຈັດຂັ້ນ ຄ້າຍໆກັນເລີຍທັງສອງຂ້າງ ບໍ່ວ່າຈະເປັນຂ້າງຊ້າຍຂ້າງຂວາ. ຕອນນີ້ເຮົາກໍຈະຂຶ້ນບັນໄດຂອງຖານທີສີ່ເນາະ ກະອາດຈະເມື່ອຍໜ້ອຍໜຶ່ງ ແຕ່ກະບໍ່ເປັນຫຍັງ ຂຶ້ນຕໍ່ໄປເພື່ອເກັບກຳຂໍ້ມູນຕໍ່ໄປເລີຍ. Let's go, let's go. ເປັນແນວໃດກັບການຂຶ້ນຂັ້ນໄດ 77 ຂັ້ນ? ມີແຮງຍ່າງ. ທີ່ເຮົາໄປກາບໄຫວ້ ມັນຈະເປັນຈຸດຕ່າງໆເນາະ ຈຸດນີ້ຈະເປັນຈຸດຂອບນອກ ແລ້ວກະຈຸດຂອບໃນຢູ່ຂ້າງຫຼັງ ຂ້າງຫຼັງພະພຸດທະຮູບເຂົ້າໄປເນາະ. ບໍ່ ຕົວນັ້ນເຮົາເຂົ້າໄປບໍ່ໄດ້ ຕົວນີ້ເຮົາສາມາດເຫັນໄດ້ເນາະ. ກໍຄືຢູ່ນີ້ ສິ່ງທີ່ວ່າເຮົາໄດ້ໜຶ່ງໃນສາມ ກໍຄື ຄືການແກະສະຫຼັກລວດລາຍທີ່ມີຄວາມປະນີດປະນອມເນາະ ແລ້ວກໍຄວາມຄົມເນາະ ຄວາມຄົມ ຄວາມແຈ້ງນະ ໝາຍເຖິງວ່າມັນບໍ່ຫັກບໍ່ແຕກທັງຫຼາຍເນາະ ແລ້ວມັນເຮັດໃຫ້ອັນໜຶ່ງເປັນອີກອັນໜຶ່ງທີ່ວ່າເຂົ້າຢູ່ໃນມາດຕະຖານເງື່ອນໄຂທີ່ວ່າສະຖານທີ່ໃດຖ້າຫາກວ່າມີແບບນີ້ສາມາດເຂົ້າເປັນມໍລະດົກໂລກໄດ້. ເພາະສະນັ້ນຈຸດນີ້ແຫຼະເນາະ ຈຸດຂາຍຂອງເຮົາເນາະ ທັງສອງຟາກຂ້າງແມ່ນ ເນາະ ນັກສຶກສາສັງເກດເບິ່ງວ່າຄວາມງາມ ຄວາມປະນີດເນາະ ບໍ່ທຳມະດາເນາະ. ອັນນີ້ຈະແມ່ນພະສິວະເທບເນາະ ໝາຍເຖິງວ່າຜູ້ທີ່ຂຶ້ນມາເນາະ ຖ້າຫາກວ່າຊົນຊັ້ນມັນຈະຢູ່ລຸ່ມ ຖ້າຜູ້ຂຶ້ນມາຮອດຈຸດນີ້ ໝາຍເຖິງວ່າເພິ່ນບອກວ່າຜູ້ມີບຸນບາລະມີເນາະ ຜູ້ທີ່ວ່າມີບຸນຂະໜາດເຖິງຈະຮອດຈຸດນີ້ ໝາຍເຖິງວ່າມາຮອດຈຸດນີ້ແລ້ວຈະບໍ່ໄດ້ແບ່ງເນາະ ບໍ່ໄດ້ແບ່ງວ່າ ເຈົ້າ ອັນນັ້ນອັນນີ້ບໍ່ ມີແຕ່ວ່າໃຜຂຶ້ນມາຮອດນີ້ແມ່ນໄດ້ເຂົ້າກາບເບິດເນາະ ໄດ້ເຂົ້າກາບ ໄດ້ເຂົ້າໄຫວ້ເບິດເນາະ. ສຳເລັດການແກະສະຫຼັກ ສຳເລັດການນຳເຮົາກໍເລີຍເປັນການສຽນດຽວຢູ່ຈຸດນີ້ເນາະ. ເພາະວ່າເປັນຊ້າງສາມສຽນ ເປັນຫຍັງຄືສາມສຽນ? ເພາະວ່າເປັນພາຫະນະຂອງພະສິວະເທບເຊັ່ນດຽວກັນ ເພາະວ່າຊ້າງແມ່ນພະສິວະກັບຂີ່ຄືກັນວ່າຊັ້ນຊະເນາະ ຊົງເອຣາວັນຄືກັນ ເປັນຊ້າງເອຣາວັນເນາະ. ເອົາ ມາ ມານີ້ ສຳລັບເນາະ ຢູ່ຈຸດນີ້ເນາະ ຢູ່ຈຸດນີ້ນະ ເມື່ອກ່ອນເພິ່ນຈະບອກວ່າເປັນແທ່ນບູຊາຍັນ ແທ່ນບູຊາຍັນ ເປັນຫຍັງຈຶ່ງວ່າເປັນແທ່ນບູຊາຍັນ? ເມື່ອກ່ອນເພິ່ນຈະເອົາຜູ້ຍິງບໍລິສຸດເນາະ ກໍຄືຈະມາບູຊາເນາະ. ໃນການບູຊານັ້ນ ຜູ້ຍິງຈະສະໝັກໃຈເນາະ ເພາະວ່າຈະເຊື່ອ ເພາະວ່າມີຄວາມເຊື່ອວ່າຖ້າບູຊາແລ້ວ ຈະໄດ້ໄປຮັບໃຊ້ພະສິວະເທບ ໂດຍທີ່ວ່າຂຶ້ນບັນໄດນາຄະລາດຂຶ້ນໄປເນາະ ໄປຮັບໃຊ້ພະສິວະເທບເນາະ ຢູ່ໃນຫັ້ນ. ລະວ່າຢູ່ໃນນີ້ເປັນຫຍັງຈຶ່ງວ່າຮູບແຂ້? ເພາະວ່າຜູ້ຍິງຈະມານອນຢູ່ນີ້ເນາະ ແລ້ວກໍຈະແທງເອົາເລືອດອອກມາເນາະ ຈະແທງເອົາເລືອດອອກມາ ເລືອດຈະອອກມາທາງນີ້ເນາະ ແທງເອົາເລືອດອອກມາ. ອັນນີ້ແມ່ນຄວາມພໍໃຈເນາະ ໃນການບູຊາຍັນ. ແລ້ວລັກສະນະເນາະ ເປັນຫຍັງຈຶ່ງເປັນຮູບແຂ້? ເພາະວ່າເພິ່ນຈະເອົາລ້າງນີ້ໄປຖິ້ມໃຫ້ແຂ້ກິນ ເພາະວ່າຄົນຂີ້ຂ້າ ຫຼືວ່າຄົນທີ່ວ່າແທງເຈາະເລືອດ ຈະບໍ່ແມ່ນຄົນຜິດເນາະ ຈະບອກວ່າແຂ້ເນາະ ແຂ້ເປັນຄົນກິນເນາະ. ອັນນີ້ໝາຍເຖິງວ່າເປັນການກົບກືນເນາະ ເປັນການກົບກືນ ເພາະວ່າຜູ້ຍິງທຸກຄົນແມ່ນເປັນຄົນເນາະ ເພາະວ່າຜູ້ຍິງທຸກຄົນແມ່ນຍິນດີເນາະ ໃນເມື່ອກ່ອນແມ່ນຍິນດີ ແລ້ວກໍມີຄວາມແມ່ນພໍໃຈ ແມ່ນພໍໃຈ ເພາະວ່າໃຜກໍແມ່ນຢາກຂຶ້ນໄປຮັບພະສິວະເທບເນາະ. ໜັງຫັ້ນກໍເປັນຄວາມຈິງຄືກັນ ຂອງແມ່ນ ເປັນຮອຍພະບາດເລີຍນະ. ໄປເລື່ອນຕະຫຼອດຢູ່ແຕ່ນະ ແຫບແບບເບິດ ຖານທີສີ່ຂອງວັດພູຈຳປາສັກເນາະ ເຊິ່ງນີ້ກໍເປັນຄວາມເຊື່ອຖືຂອງປະຊາຊົນລາວເຮົາ ກໍຄືໂອ່ງເອົານ້ຳສັກສິດເພື່ອໄປອາບ ໄປອັນນັ້ນ ເພື່ອຊຳລະລ້າງເນາະ ສິ່ງທີ່ບໍ່ດີອອກໄປຈາກ ກໍເປັນກອງເນາະ ກອງຂອງພະລານ ຂອງພະລານຫີນ ເຊິ່ງຢູ່ເທິງກໍມີຮອຍພະບາດຢູ່. ເຮົາກໍຈະມາເບິ່ງກັນ ເກດເຫັນວ່າ ສິ່ງທີ່ເພິ່ນແກະສະຫຼັກມານີ້ ມັນຈະບໍ່ເປ່ເພງ່າຍ ມັນຄົງຄວາມອຸດົມສົມບູນ ເຊິ່ງເກດເຫັນແບບວ່າ ເວົ້າໄດ້ວ່າເປັນມໍລະດົກໂລກຫັ້ນນະ ມັນເປັນສິ່ງທີ່ເພິ່ນເຮັດມາບໍ່ຫຼຸ້ຍບໍ່ຫ້ຽນ ບໍ່ເປ່ເພ. ແລ້ວກໍມາດຶງ ໃນການດຶງຫັ້ນ ທຳອິດເທບກໍຈະດຶງເນາະ ເພາະວ່າເທບມັນຈະຮູ້ວ່າ ຖ້າຫາກວ່າເອົາພະຍານາກເນາະ ແມ່ນຖ້າວ່ານາກ ຫຼືວ່າເທບ ຈະປ່ອຍໄຟອອກມາ ເຫັນຢູ່ນີ້ນະ ໄຟອອກມາເນາະ ບັດມາທາງເທບກໍເລີຍເລືອກເບື້ອງຫາງ ແລ້ວກໍເອົາເບື້ອງຫົວຫັ້ນໃຫ້ອະສູນເນາະ ດຶງມາ ດຶງໄປດຶງມາແລ້ວ ໄດ້ນ້ຳອຳມະລິດເນາະ ໄດ້ນ້ຳອຳມະລິດ ແລ້ວກໍເລີຍວ່າເທບເປັນຄົນຍ່າງມາໄດ້ ແລ້ວກໍບໍ່ໄດ້ແບ່ງ ແລ້ວບັດນີ້ສຳລັບມີອະສູນຕົນໜຶ່ງມາປອມເປັນເທບ ປອມເປັນເທບມາກິນນ້ຳອະມະລິດເນາະ. ບັດນີ້ມາພໍດີພະອາທິດກັບພະອາຈານເຫັນ ພະອາທິດກັບພະຈັນເຫັນເນາະວ່າ ຜູ້ນີ້ເປັນອະສູນມາກິນນ້ຳອະມະລິດ. ພະສິວະເທບກໍໃຊ້ເນາະ ກົງຈັກຕັດຄໍ ຕັດຄໍຢູ່ໃນສ່ວນຄໍນັ້ນເປັນອະສູນເນາະ ເພາະວ່າກິນລົງໄປພຽງຄໍ ຄໍຂາດຊື່ໆເນາະ ຄໍຂາດຊື່ໆ ແລ້ວກໍເຫຼືອ ໝາຍເຖິງວ່າຍັງມີຊີວິດຢູ່ວ່າຊັ້ນຊະ ຄໍອະວະຕານ ເພາະວ່າລົງຮອດຄໍ ຈັ່ງວ່າ ແລ້ວບັດນີ້ພະລາຫູເວລາເຫັນຈັນ ເຫັນຈັນເຫັນອາທິດຍາມໃດລະຈະໄປກິນ ຈະໄປກິນ ຈະໄປອົມ ແມ່ນ ແບບວ່າແຄ້ນກັນເນາະ ມີຄວາມແຄ້ນກັນ ເຫັນບໍ່ ເຮົາຈະບອກວ່າ ກົບກິນເດືອນ ເວລາລາຫູອົມຈັນຍາມໃດ ເຮົາຈະໄປເຄາະສຽງໃຫ້ເພິ່ນຕື່ນ ໃຫ້ເພິ່ນຫຍັງ ໃຫ້ເພິ່ນຈະຄາຍອອກເນາະ. ອັນນີ້ແມ່ນທີ່ມາເນາະ. ແລ້ວບັດນີ້ ແມ່ນ ແລ້ວບັດນີ້ຈະມີອີກເນາະ ຕຳນານຕໍ່ໄປ ຕົວນັ້ນຈະເຂົ້າຢູ່ໃນວັດຊຽງຂວັນ ວັດຊຽງຂວັນຈະເຫັນແຈ້ງເລີຍເນາະວ່າ ລາຫູເນາະ ໂຕແບບວ່າສະຫຼັບກັນເນາະ ໂຕຂອງລາຫູ ຫົວຂອງລາຫູຫັ້ນຈະໄປຢູ່ຫາງ ຫາງງູເນາະ ຫາງພະຍານາກເນາະ ຈະມີນາກຕົນໜຶ່ງທີ່ມີຫົວເປັນພະລາຫູ ເພາະວ່າຫົວຂອງພະລາຫູ ພະລາຫູນີ້ແມ່ນຕ້ອງຫາຕິດຢູ່ເດ້ ເພາະວ່າມາເວົ້າກັນແລ້ວວ່າ ເທບກັບຜີຄືກັນ ທີ່ວ່າເວົ້າວ່າຊິແບ່ງໃຫ້ເຂົາ ແຕ່ບໍ່ໄດ້ແບ່ງຊີ້ນະ ກໍເລີຍວ່າເອົາຫົວນີ້ໄປຢູ່ໃນບ່ອນຫາງພະຍານາກ ຕົວນັ້ນຈະແມ່ນໄປແຈ້ງຢູ່ທີ່ວັດຊຽງຂວັນເນາະ ຖ້າໃຜມີຮູ້ນະ ເຮົາຈະມາເວົ້າກັນຄືນ. ແຕ່ວ່າຕົວນີ້ເນາະ ທີ່ວ່າສົ່ງກໍໝາຍເຖິງບອກວ່າເລື່ອງການນັ່ງທັບ ໝາຍເຖິງວ່າອິດທິລິດນີ້ແຫຼະເນາະ ເວົ້າເລື່ອງອິດທິລິດຫຍັງຕ່າງໆ ເຫັນບໍ່ນີ້ ເຮົາຈະເຫັນຮູບທີ່ວ່າມີຫົວມີຫຍັງຕ່າງໆເນາະ ມີການກັດກິນ ການດຶງ ການຫຍັງຕ່າງໆເນາະ ກໍເວົ້າເລື່ອງນີ້ແຫຼະ ເພິ່ນກໍຈະເວົ້າເລື່ອງປະຫວັດຄວາມເປັນມາເນາະ. ຢູ່ເທິງໆຂອງຫົວພະລາຫູ ພະສິວະເທບ ແມ່ນ ແມ່ນ ສາສະໜານີ້ແມ່ນມາຈາກປະເທດໃດ? ອິນເດຍ ໃນປະເທດອິນເດຍກໍຄືສາສະໜາອິນດູເນາະ ກ່ຽວກັບພະພິຄະເນດ ກ່ຽວກັບພະສິວະ ເຈົ້າແມ່ກາລີ ກ່ຽວກັບອີ່ຫຍັງອີກ ເຈົ້າແມ່ກາລີ ອັນນີ້ແມ່ນກ່ຽວກັນເບິດເນາະ ແມ່ນກ່ຽວກັນເບິດ. ເບິ່ງໜັງ ສະຫຼັກນີ້ນະ ສາມາດເວົ້າໄດ້ວ່າມີແຕ່ຢູ່ປາສາດຫີນວັດພູບ່ອນດຽວ ສຳລັບ ແມ່ນ ແມ່ນ ສ້າງຂຶ້ນແຕ່ສະເພາະຢູ່ປາສາດຫີນວັດພູເນາະ ເພາະວ່າໃນເມື່ອກ່ອນເຂົາເຈົ້າຖືຄວາມໝາຍວ່າສະໄໝຂອງໃຜ ແມ່ນເຂົາເຈົ້ານັບຖື ຄືຢ່າງວ່າທາງກາງເນາະ ເຂົາຈະເອີ້ນວ່າພະສິວະເທບເນາະ ຈະມີ 10 ແຂນຫ້າໜ້າເນາະ ເບື້ອງ ຊ້າຍມືແມ່ນພະວິສະນຸ ເບື້ອງຂວາມືນີ້ເນາະ ແມ່ນພະພົມ. ໃນເມື່ອກ່ອນຖ້າວ່າເຂົານັບຖືພະສິວະເທບ ກໍຈະມີຮູບຂອງພະສິວະເທບອົງດຽວ ຈະບໍ່ມີຮູບອົງອື່ນເນາະ ທຸກໆບ່ອນ ທຸກໆສະຖານທີ່ ແຕ່ຢູ່ວັດພູເຮົາເນາະ ມີເທບສາມອົງເນາະ ຢູ່ໃນແຜ່ນດຽວກັນເນາະ ຖ້າລວມກັນ ຖ້າເພິ່ນລວມກັນໃນການແປງຮ່າງອອກມາເນາະ ເພາະວ່າປົກກະຕິເພິ່ນກໍຈະເປັນເທບປົກກະຕິ ຢູ່ໃນນີ້ໝາຍເຖິງວ່າເພິ່ນຄົບເນາະ ເພິ່ນຄົບໃນແບບວ່າອິດທິລິດຂອງເພິ່ນນະ ເພິ່ນລວມໂຕກັນເລີຍວ່າ ຖ້າເພິ່ນຄົບກັນນະ ຈະເປັນເທບແຫ່ງໃຫ້ພອນແກ່ຄວາມຮັກ ບໍ່ວ່າສະເພາະຕັ້ງແຕ່ຮັກຊູ້ສາວ ຮັກພໍ່ຮັກແມ່ ພີ່ນ້ອງອ້າຍເອື້ອຍນ້ອງຫຍັງຕ່າງໆເນາະ ອັນນີ້ແມ່ນວ່າເພິ່ນໃຫ້ພອນກ່ຽວກັບເລື່ອງນີ້ ແຕ່ວ່າຄວາມເຊື່ອເນາະ ໃນເມື່ອກ່ອນບອກວ່າເລື່ອງເທບຂອງແຕ່ລະອົງກໍແມ່ນຈະເວົ້າເລື່ອງຄວາມເກັ່ງກ້າສາມາດຕ່າງກັນເນາະ ອົງໃຫຍ່ທີ່ສຸດກໍແມ່ນພະສິວະເທບ ຖືວ່າເປັນຜູ້ສ້າງ ຜູ້ທຳລາຍໂລກ. ເອົາ ຜູ້ໃດບໍ່ທັນຂໍກໍຂໍເນາະ ເພາະວ່າເຮົາຈະຈົບພຽງເທົ່ານີ້ແລ້ວ ຫຼັງຈາກນັ້ນເຮົາຈະລົງໄປເນາະ ແລ້ວກໍຈະປ່ອຍໃຫ້ທຸກຄົນຕາມອັດທະຍາໄສ ພໍດີ 5 ໂມງເຮົາລົງໄປເຈີກັນຢູ່.